ສະບາຍດີພີ່ນ້ອງ ຫ່າງໆກັນໄປດົນເນາະ ຕອນນີ້ເຮົາກໍຊິມາອັດຄລິບລົງຢູທູບຄືເກົ່າ ຢູ່ໄຮ່ຢູ່ສວນຄືເກົ່າມື້ນີ້ເນາະ. ເປັດໄກ່ ຄ່ຳແລ້ວວ່າຊິອັດຕອນມາ ແຕ່ວ່າເຮົາກໍຊິອັດຕອນເມືອມື້ນີ້ ຊິອັດແຕ່ສວນເມືອບ້ານເນາະ ຊິພາເບິ່ງບັນຍາກາດລະຫວ່າງທາງ. ນີ້ກໍຢູ່ເພາະຢູ່ສວນຄືເກົ່ານີ້ ເບິ່ງມາເກືອເປັດເກືອໄກ່ນີ້ ມາໂຫມາສວນນີ້ເນາະ. ດຽວເຮົາໄປເບິ່ງຕອນຂີ່ລົດເມືອເລີຍເນາະ ຝົນກຳລັງຕົກແລ້ວ ອາກາດຊຸ່ມເຢັນຂະໜາດ ເພິ່ນກຳລັງລ້າງນີ້ເນາະ ເອົາຕຸກໃສ່ຄຸມກິນເມືອຄືນເນາະ. ຕອນນີ້ ແມ່ໄກ່ເຮົາກໍບໍ່ໄດ້ເກືອມັນເນາະ ເຮົາກໍຊິເມືອເລີຍນີ້ ກິນຕອນເຊົ້າຕອນດຽວ. ເບິ່ງໃສ່ເບິ່ງໝານ້ອຍນີ້ ນີ້ໝານ້ອຍນີ້ ນີ້ມັນສະບາຍດີ ສະບາຍດີແດ່ ສະບາຍດີແດ່ ສະບາຍດີ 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 ຕິດຕາມໄປເດີ ສະບາຍດີນະ ໄປຕິດຕາມເດີ ສະບາຍດີຫັ້ນເດີ. ນີ້ແມ່ນພາບລວມໆບັນຍາກາດເນາະ ດຽວຊິໃຫ້ເບິ່ງໝາກກາເຟ ແບບນີ້ເນາະ ໝາກກາເຟກໍໃຫຍ່ເດ້ ໝາກກາເຟນີ້. ກາເຟປີນີ້ເປັນໄວ ຊິໄດ້ເກັບໄວ້ແລ້ວປີນີ້ ຢູ່ຫົວເຮືອນຫົວຖຽງເນາະ. ຕອນນີ້ກໍເວລາ 5 ໂມງແລ້ວ ຄ່ຳແລ້ວເນາະ ເຮົາກໍຊິໄດ້ອອກເມືອເລີຍ. ນີ້ຟ້າກໍຄຶ້ມມາ ຢ້ານຝົນຕົກ ກໍເປັນວ່າໄປຕິດຕາມຕອນຕໍ່ໄປເລີຍເນາະ. ຕອນເຮົາກໍຊິເລີ່ມເມືອເນາະ ຂຶ້ນລົດ ຊິຖ່າຍບັນຍາກາດໃຫ້ເບິ່ງນຳແຄມທາງ. ຢູ່ເຮືອນ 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 ບໍ່ເມືອດອກ. ກາເຟກໍບໍ່ງາມຊ້ຳເນາະ ກຳລັງບໍ່ໄດ້ໃສ່ປຸ໋ຍ. ກຳລັງໃສ່ປຸ໋ຍຕອນນີ້ແຫຼະ ບໍ່ຮູ້ວ່າປີໜ້າຊິໄດ້ເທົ່າໃດເນາະ ບໍ່ເຫັນໝາກ. ຕາຍເບິດກາເຟ ບໍ່ມີໝາກຊິເກັບ. ເຮົາກໍທ່ຽວເອົາເນາະຕອນນີ້ເນາະ ຫຼັງຈາກແລ້ວປີໃໝ່ ທ່ຽວມາເຮັດວຽກເອົາ ມື້ອື່ນກໍກັບບ່ອນເຮັດວຽກລະ. ເອົາປະຕູຫົວເນາະຕອນນີ້ເນາະ ຝົນຕົກໃໝ່ ໂອ້ ຊຸ່ມເຢັນຂະໜາດພີ່ນ້ອງເອີຍ ດີຄືກັນ ທາງບໍ່ໄງ. ບັນຍາກາດແຄມທາງ ມີແຕ່ຮົ້ວແຕ່ສວນເບິດເນາະ ເປັນຊອງນີ້. ຝົນຕົກແຮງແທ້ ກຸງເທບ ວ່າຊັ້ນ ໄງຂະໜາດໃດເນາະ ພີ່ນ້ອງເນາະ. ບັນຍາກາດສອງຟາກທາງ ທາງກໍຍາກແດ່. ແຕ່ເຮົາກໍທ່ຽວສະບາຍເນາະ ເພາະເຮົາທ່ຽວປະຈຳ ທ່ຽວຈົນຊິນແລ້ວ. ຝົນຕົກເພນນີ້ເນາະພີ່ນ້ອງ ນ້ຳພໍດີເຕັມບວກເລີຍ ນ້ຳມີໃນບວກເລີຍ. ຊຸ່ມເຢັນດີນະ ພໍດີຊຸ່ມເຢັນດີ. ເບຣກລົດກໍຈົນດັງ. ສວນເຂົາງາມໆ ສວນກາເຟເຂົາງາມອີ່ຫຼີ. ມີດິນເບີກໃໝ່ເນາະ ໂຕນີ້ສວນເຜືອກສວນເກົ່າ ເຂົາຊິປູກກາເຟໃໝ່. ກວ້າງມັນກວ້າງພີ່ນ້ອງເອີຍ ກາເຟຂຶ້ນເບິດນີ້ ໂອ້ ເສດຖີໂລດແຫຼະ. ຮອດໂຄ້ງອີກແລ້ວ. ມື້ນີ້ໂທລະສັບຕົກ ມື້ນີ້ແລ້ວກັນແລ້ວນີ້. ນີ້ແມ່ນທາງລົງຫ້ວຍທຸກເນາະ ພີ່ນ້ອງເນາະ. ທາງລົງຫ້ວຍທຸກ ຫຼາຍຄົນກໍໜ້າຊິຄຸ້ນດີ. ນີ້ແມ່ນຫ້ວຍທຸກຍາມແລ້ງເນາະ ນ້ຳເກືອບຂາດ ແຕ່ກໍບໍ່ຂາດ ແຕ່ກໍເກືອບຂາດ. ນີ້ແມ່ນຫ້ວຍທຸກເນາະ ພີ່ນ້ອງເນາະ ເຂົາຊິເຮັດຝາຍກັນນ້ຳຢູ່ເທິງ ນ້ຳມີຕະຫຼອດແລ້ງຕະຫຼອດຝົນ ເປັນຫ້ວຍນ້ອຍໆ ຍາມຝົນນີ້ກໍນ້ຳຫຼາຍເຕີບ. ເຮົາກໍຊິຂ້າມເມືອເລີຍ. ທາງລຳບາກແດ່. ອາກາດຊຸ່ມເຢັນດີອີ່ຫຼີພີ່ນ້ອງເອີຍ. ດຽວເຮົາຊິຖ່າຍເບິ່ງບັດຮອດຫ້ວຍຈຳປີອີກ ເຮົາຊິຖ່າຍອີກບັດໜຶ່ງເນາະ. ພາບມຸມໄກຂອງເສົາສັນຍານ 48 ເນາະ ປາກຊ່ອງ ພີ່ນ້ອງ ໄກເນາະ. ເສົາສັນຍານ 48. ເສົາສັນຍານບ້ານ 48 ເນາະ ເມືອງປາກຊ່ອງ ຫຼືວ່າຫໍໄອເຟວ ປະເທດລາວເຮົາ. ຫຼາຍຄົນກໍໜ້າຊິຮູ້ຊື່ ແລ້ວກໍຄຸ້ນດີເນາະ. ເຮົາແນມໄປມັນຈະເຫັນ ມາຮອດຫ້ວຍຈຳປີເນາະ. ຕອນນີ້ມັນມີສອງທາງລົງ ເຮົາຊິເລືອກລົງທາງເບື້ອງຂວາ. ຝົນກໍຊິຕົກຮ່ຳ ຝົນປາກຊ່ອງຕົກບໍ່ຈັກເນາະ. ນີ້ແມ່ນຫ້ວຍຈຳປີເນາະ ນີ້ເນາະ. ໂອ້ ຊັນເດີພີ່ນ້ອງເອີຍ. ຕົວຈິງນີ້ຊັນເດີນີ້ ໃນກ້ອງມັນຄືຊິບໍ່ຊັນ. ໂອ້ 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 ໂອ້. ໂອ້ ທາງວ່າອັນຕະລາຍຂະໜາດພີ່ນ້ອງເອີຍ. ເຮົາກໍຊິຟ້າວເມືອແລ້ວ. ໂອ້ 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 ໂອ້. ມາຈົກດິນຂາຍເນາະ ມື້ນີ້ເຮົາກໍຊິຟ້າວເມືອເນາະ ທາງກໍຊິເມີນໆ ໜ້ອຍໜຶ່ງ. ມັນກໍຊິຟ້າວແດ່ເນາະພີ່ນ້ອງເນາະ ຝົນຊິຕົກຮ່ຳຕອນນີ້ ຟ້າກໍຮ້ອງອີກ ຟ້າເຫຼື້ອມອີກ ທາງກໍຍາກບັດນີ້. ແຕ່ວ່າໃກ້ຕີນພູສີເກົ້າເນາະ ເຮົາຈະເຫັນຫຼັກສະຖານີ. ກໍຊິຕົກເນາະພີ່ນ້ອງ ຕອນນີ້ຄຶ້ມເຂົ້າມາແລ້ວ ມືດເບິດແລ້ວ ຟ້າກໍເຫຼື້ອມອີກ. ເສົາສະຖານີ ຮຽນປະຖົມ 48. ໂອ້ ຝົນຍ້ອຍແລ້ວພີ່ນ້ອງເອີຍ. ຮອດເຮືອນແລ້ວ ເສຍໂທລະສັບໄວ້ໃນເບາະລົດ. ມາແລ້ວ ຝົນມາແລ້ວ. ຂໍປິດຄລິບໄວ້ສ່ຳນີ້ເດີພີ່ນ້ອງເດີ.